ຂວງວຽງຈັນອະນຸມັດເອກະຊົນສຳຫຼວດພື້ນທີ່ເສັ້ນທາງ 13 ເໜືອ ກາສີຫາຫຼວງພະບາງ ແລະ ຈະມີການເກັບເງິນຜ່ານທາງ. ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນລາຍງານວ່າ ວັນທີ 19 ທັນວາ 2025 ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາສ້ອມແປງທາງຫຼວງແຫ່ງຊາດເລກທີ 13 ເໜືອ ແຕ່ເມືອງກາສີ ແຂວງວຽງຈັນ ຫາຊາຍແດນແຂວງຫຼວງພະບາງ. ຮ່ວມລົງນາມມີທ່ານ ຄຳມອນ ສີສອນຈັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ທ່ານ ສາຍສຳພັນ ຈັນມະວົງ ຜູ້ອຳນວຍການບໍລິສັດສາຍສຳພັນພັດທະນາຈຳກັດຜູ້ດຽວ. ການສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາສ້ອມແປງທາງຫຼວງແຫ່ງຊາດເລກທີ 13 ເໜືອ ຕອນທາງເມືອງກາສີ ແຂວງວຽງຈັນ ຫາຊາຍແດນແຂວງຫຼວງພະບາງ ແຕ່ກິໂລແມັດທີ 212 ຫາກິໂລແມັດທີ 246 ລວມຍາວ 34 ກິໂລແມັດ ໃນຮູບແບບປະສົມປະສານລະຫວ່າງສັນຍາທີ່ຈັດຕັ້ງປະຕິບັດແບບມອບເໝົາຕາມຜົນໄດ້ຮັບ ແລະ ເກັບຄ່າຜ່ານທາງຕາມເສັ້ນທາງສາທາລະນະ, ໂດຍແມ່ນພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ເປັນເຈົ້າຂອງໂຄງການ ແລະ ບໍລິສັດລາວສຳພັນພັດທະນາຈຳກັດຜູ້ດຽວ ເປັນຜູ້ສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາສ້ອມແປງ. ພາຍຫຼັງລົງນາມຮ່ວມກັນແລ້ວ, ທາງບໍລິສັດ ແລະ ພາກສ່ວນກ່ຽວຂ້ອງ ຈະໄດ້ລົງເກັບກຳຂໍ້ມູນປະເມີນຄວາມເປັນໄປໄດ້ຂອງໂຄງການທາງດ້ານເສດຖະກິດ, ເຕັກນິກ, ປະເມີນຜົນກະທົບທາງດ້ານສິ່ງແວດລ້ອມ, ສັງຄົມ, ການປະເມີນມູນຄ່າ ແລະ ຜົນປະໂຫຍດທີ່ຈະໄດ້ຮັບ, ໂດຍມີການອອກແບບເຕັກນິກວິສະວະກຳ ສຳລັບການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 13 ເໜືອ ຕອນທາງແຕ່ເມືອງກາສີ ແຂວງວຽງຈັນ ຫາຊາຍແດນແຂວງຫຼວງພະບາງ ຈະໃຫ້ຮັບນ້ຳໜັກໄດ້ 11 ໂຕນຕໍ່ເພົາ. ວິໄຈຂໍ້ມູນປະລິມານການສັນຈອນ ແລະ ການຈຳລອງລະບົບເຄືອຂ່າຍການສັນຈອນຂອງພາຫະນະ, ຄາດຄະເນປະລິມານການສັນຈອນ, ຄວາມຄິດ ແລະ ວິທີການເກັບຄ່າຜ່ານທາງ, ສຳຫຼວດ ແລະ ຂຶ້ນບັນຊີ, ການສຳຫຼວດຂຶ້ນບັນຊີເສັ້ນທາງ, ສຳຫຼວດຂຶ້ນບັນຊີຈຸດທາງຄົບ, ຂຶ້ນບັນຊີສຳຫຼວດສະພາບຂອງຂົວ ແລະ ໂຄງສ້າງລະບົບລະບາຍນ້ຳ, ກະກຽມແຜນທີ່ຈຸດທີ່ຕັ້ງທີ່ຈະຟື້ນຟູ ແລະ ບູລະນະຮັກສາ, ກຳນົດ ແລະ ປະເມີນວັດສະດຸ, ແຫຼ່ງວັດສະດຸກໍ່ສ້າງ ແລະ ສຳຫຼວດດ້ານທໍລະນີສາດ ແລະ ໜ້າວຽກອື່ນໆ ອີກເປັນເວລາ 6 ເດືອນ.